ຄືກັນ. ຮະ? ເຈັບທ້ອງ. ໂອ້ ແລ້ວຄືວ່າແນວນັ້ນ ບ່າວມິກ. ມັນກິນໝາກໂມ. ໂອ້ຍ ກິນໝາກໂມ ຢ້ານວ່າອັນນັ້ນກໍຈະເນາະ. ໂອ້ຍ ຕົກໃຈເພິ່ນເນາະ. ໂອ້ ກໍແມ່ມ່ອນ ກິນໝາກໂມແລ້ວເຂົາວ່າຈະກິນ. ຢາກ ໂອ້ ເຈັບທ້ອງນີ້ຍາກເດີທຸກຄົນເອີຍ ເມື່ອຍເນາະ. ໂດຍ ແມ່ນແນວອື່ນເດ້ ເຮົາທີ່ເຂົ້າຫ້ອງນ້ຳນີ້ເມື່ອຍເດ້ທຸກຄົນເອີຍ. ແຖວບ້ານເຈົ້າ ບ້ານພຸ້ນນີ້ ອອກລູກນີ້ເກີດທຳມະຊາດບໍ່? ບໍ່ ໄປໂຮງໝໍຄືກັນ. ໂອ້ ໄປໂຮງໝໍເນາະ. ໂດຍ ຄັນຍາກກໍໄປໂຮງໝໍ ບໍ່ໄດ້ຍາກກໍໄດ້ໄປ. ແຕ່ວ່າມີສຸກສາລາປະຈຳບ້ານບໍ່? ນີ້ ນີ້ເມືອງເຊໂປນ. ເຂົ້າມາເມືອງ ບ້ານດົງລະມີ. ເຂົ້າມາເຊໂປນ ເຂົ້າມາບ້ານດົງ. ໂດຍ. ບ້ານອາຫໍເດີ ບ້ານເພິ່ນນະທຸກຄົນ. ໄປທຸກຄົນ ດຽວໄປຫານ້ອງເຕີນເດີ ບັດນີ້ເດີ. ພຸ້ນ ບ່າວມິກ ນ້ອງເຕີນຢູ່ທາງເທິງພຸ້ນເດ້ທຸກຄົນເນາະ. ໄປ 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 ເພິ່ນຢູ່ເຮືອນຢູ່ຊານຢູ່ບໍ່? ອັນນີ້ຄືມາງຽບແທ້ອັນນີ້. ພຸ້ນ ປະຕູເພິ່ນກໍເຮັດຮຽບຮ້ອຍແລ້ວເດ້ນີ້ນະ. ມີຄົນຢູ່ຢູ່ບໍ່ນໍນີ້ເນາະ? ໂອ້ ເຫັນແຕ່ເກີບເນາະ ນີ້. ໂອ້ໂຫ ຢູ່ເທິງເຮືອນພຸ້ນນະ. ສະບາຍດີ. ໂດຍ ໂດຍ ໂດຍ. ໂອ້ ກິນເຂົ້າກິນປາແລ້ວບໍ່ນີ້ຫັ້ນ? ກິນແລ້ວ. ມື້ນີ້ມີໄດ້ເຮັດເພິ່ນແລ້ວບໍ່ມື້ນີ້? ໄປຫາໜໍ່ໄມ້. ໂອ້ ໄປຫາໜໍ່ໄມ້ໜ້ອຍໜຶ່ງ. ເນາະ ແລ້ວປະຕູເຈົ້ານີ້ເນາະ. ໂດຍ. ໄຂເຮົາໄຂອ້ອມແບບວ່າປ້ອງກັນມີເຮີສັດເຂົ້າມານັ້ນທຸກຄົນ. ນີ້ເນາະ. ມາເມື່ອຄືນ. ໄປນອນຢູ່ນີ້. ເວລາເຮົາຢູ່ກາງຄືນ ເທື່ອຫາງມັນພາດໃສ່ປະຕູ ປຸ້ງໆ ປຸ້ງໆ ເນາະ. ມັນຄືຄົນຂຶ້ນມາແລ້ວເດ້. ໂອ້ ເຢັນຄັກທຸກຄົນເອີຍ ເຮືອນເພິ່ນ ເພາະວ່າມັນສູງເນາະ. ໂດຍ. ສູງແລ້ວກໍເປັນໜ້າຕ່າງທີ່ວ່າລົມພັດເຂົ້າມາເລີຍນະທຸກຄົນ. ສາວເຕີນໄປໃສແລ້ວ? ໂອ້ ພັກຜ່ອນແລ້ວບໍ່? ຫຼັບບໍ່ໄດ້ເຮີ້ຍ. ເຮີ້ຍ ຫຼັບບໍ່ໄດ້ ເຕະບໍ່ໄດ້ເດີ ຖາມແດ່. ນີ້ເດ້ທຸກຄົນເນາະ ກໍຄືມື້ນີ້ສຸເພິ່ນບໍ່ໄດ້ເຮັດ ເພາະວ່ານີ້ມາເຫັນເພິ່ນກຳລັງອັນ ຕອກປະຕູຢູ່ວານນີ້ຫັ້ນເນາະ. ນີ້ເດ້ເນາະ. ໂອ້ ໄປຫາເພິ່ນກ່ອນ ໜໍ່ໄມ້ເຈົ້າວ່າ. ໂດຍ. ໄດ້ຢູ່ ໄດ້ໜ້ອຍໜຶ່ງ. ຫາແຖວເລີແຖວນີ້ນີ້ບໍ່? ແຖວບ້ານນີ້ນະ ທາງຫ້ວຍນີ້. ແຕ່ວ່າເປັນໜໍ່ໄມ້ທຳມະຊາດເນາະ. ໂດຍ. ໂອ້ ໂດຍ ຂອບໃຈຫຼາຍໆ ເພິ່ນເອົານ້ຳມາຕ້ອນທຸກຄົນເອີຍ. ສະບາຍດີ. ສະບາຍດີ. ໂດຍ. ນັ່ງຄຶກໆກັນ. ຮະ? ເຈັບທ້ອງ. ໂອ້ ແລ້ວຄືວ່າແນວນັ້ນ ບ່າວມິກ. ມັນກິນໝາກໂມ. ໂອ້ຍ ກິນໝາກໂມ ຢ້ານວ່າອັນນັ້ນກໍຈະເນາະ. ໂອ້ຍ ຕົກໃຈເພິ່ນເນາະ. ໂອ້ ກໍແມ່ມ່ອນ ກິນໝາກໂມແລ້ວເຂົາວ່າຈະກິນ. ຢາກ ໂອ້ ເຈັບທ້ອງນີ້ຍາກເດີທຸກຄົນເອີຍ ເມື່ອຍເນາະ. ໂດຍ ແມ່ນແນວອື່ນເດ້ ເຮົາທີ່ເຂົ້າຫ້ອງນ້ຳນີ້ເມື່ອຍເດ້ທຸກຄົນເອີຍ. ແຕ່ວ່າອັນເພິ່ນຊິມີນ້ອງນີ້ ໄດ້ຮູ້ແລ້ວບໍ່ ມື້ວັນທີຊິອອກນີ້? ຍັງບໍ່ຮູ້. ອໍ ຍັງບໍ່ຮູ້. ເອີຍ ນົກຫາເພິ່ນວ່າໃນເດືອນນີ້ວ່າຊັ້ນ. ອັນນັ້ນເດ້ ຜູ້ເຮືອນເຮົາໄປເດ້ ໄປເດືອນ 6 ຄືເຮົາກະເດືອນ 10 ເດືອນ 10 11 ເດືອນ 10 12 ໜຶ່ງ ສອງ ເດືອນ 6 ເດືອນ 6 ຫົກ ເຈັດ ແປດ ເກົ້າ 10 11 12 ໜຶ່ງ ສອງ ສາມ ສີ່ ມັນກໍຮອດແລ້ວ 9 ເດືອນເນາະ. ລະວັງເດີ ຈະໄດ້ໄປທາງອື່ນ ລັກງົວລູກເດີ. ເພາະວ່າຢູ່ຝັ່ງໄທຫັ້ນ ແຕ່ກີ້ເພິ່ນກໍອອກລູກແບບທຳມະຊາດຄືບ້ານເຮົາຫັ້ນນະ ແຕ່ວ່າດຽວນີ້ຫັ້ນເພິ່ນວ່າເຂົ້າໂຮງໝໍແລ້ວ ເພິ່ນວ່າ. ແຖວບ້ານເຈົ້າ ບ້ານພຸ້ນນີ້ ອອກລູກນີ້ເກີດທຳມະຊາດບໍ່? ບໍ່ ໄປໂຮງໝໍຄືກັນ. ໂອ້ ໄປໂຮງໝໍເນາະ. ໂດຍ ຄັນຍາກກໍໄປໂຮງໝໍ ບໍ່ໄດ້ຍາກກໍໄດ້ໄປ. ແຕ່ວ່າມີສຸກສາລາປະຈຳບ້ານບໍ່? ນີ້ ນີ້ເມືອງເຊໂປນ. ເຂົ້າມາເມືອງ ບ້ານດົງລະມີ. ເຂົ້າມາເຊໂປນ ເຂົ້າມາບ້ານດົງ. ໂດຍ. ບ້ານອາຫໍເດີ ບ້ານເພິ່ນນະທຸກຄົນ. ອັນນີ້ກໍເພິ່ນວ່າຄັນເກີດລູກຍາກກໍຊິໄດ້ໄປໂຮງໝໍເນາະ. ໂດຍ. ແຕ່ກໍຕ້ອງຈຳເປັນແຫຼະ ເສຍເງິນເດ້ໂຕນີ້ເນາະ. ໂດຍ. ຄັນຮອດມືໝໍແລ້ວ ແມ່ນແລ້ວທຸກຄົນເອີຍ ເສຍເງິນເດ້. ເສຍເງິນ. ແມ່ນແຫຼະ 2-3 ລ້ານ. ປະມານນັ້ນແຫຼະ ປະມານ 2,000 3,000 ປະມານນີ້. ໂດຍ. ແຕ່ເຮົາກໍຕ້ອງໄດ້ໃຫ້ເພິ່ນນັ້ນແຫຼະເນາະ. ໂດຍ. ເພາະວ່າເພິ່ນຈັບເພິ່ນບາຍເດ້ທຸກຄົນ. ອັນນີ້ຄືບ່າວຫວ່າງກໍບໍ່ຮູ້ຈັກເນາະ ບາງທີມັນຊິຕ່າງກັນ. ຕ່າງກັນແນ່ນອນແຫຼະ ຄົນໄທກັບຄົນລາວຫັ້ນທຸກຄົນເອີຍ. ເພິ່ນອອກລູກແບບເກີດທຳມະຊາດ. ກິນເດີ ເອົາໄກ່ເບົາ ໄກ່ເບົາ. ໂອ້ ບໍ່ເປັນຫຍັງ ກິນເຂົ້າມາແລ້ວໄດ໋ແຖວນະ. ກິນແລ້ວບໍ່? ກິນແລ້ວເດີ. ກິນແລ້ວ ກິນແລ້ວເນາະ. ແດ່ ປາແດກຜູ້ຫຼັກຜູ້ໃຫຍ່. ເຮັດແລ້ວຊິມີແຮງກິນແຕ່ປາແດກ. ໜໍ່ໄມ້ກິນແຕ່ເຊົ້າ ມາຫາໜໍ່ໄມ້. ໜໍ່ໄມ້ເປຍໆ ລືໆ. ມັນອຶດເນາະ ແນວຢູ່ແນວກິນນະ ບ້ານເຮົານະ. ວ່າຝົນຊິຕົກ ຂ້ອຍຊິໄດ້ກິນອຶ່ງແດ່ກໍມີພໍເນາະ. ບໍ່ຕົກ. ຝົນກໍ ໂອ້ຍ ຕົກກໍພໍແຕ່ຊ່ຳນັ້ນທຸກຄົນເອີຍ ພໍແຕ່ແຂ້ງເປະ. ແຕ່ວ່າກາງຄືນນັ້ນ ເຂົາວ່າຄັນຟ້າດັງນີ້ໄດ້ອຶ່ງເນາະ. ໂດຍ. ຄັນຟ້າບໍ່ດັງບໍ່ໄດ້ເດ້ທຸກຄົນ. ນີ້ພໍມີ ມີຢາກະ. ຫາກເບິ່ງກໍຄືຢູ່ແຕ່ລະມື້ນະ ແຕ່ວ່າມັນບໍ່ຕົກທຸກຄົນເອີຍ ຝົນນະ. ຄັນມັນຕົກແລ້ວກໍຟ້າດັງແດ່ ອຶ່ງກໍພໍໄດ້ກິນເນາະ. ພໍກິນເນາະ. ລໍກິນແຕ່ອາຫານຈາກທຳມະຊາດນະ ແຕ່ເຮົາເນາະ. ຄັນຊິໄປຊື້ກໍຄືວ່າແຫຼະ ຂອງຢູ່ຂອງກິນນະ ຫາເງິນຍາກທຸກຄົນເອີຍ. ຫາເງິນຍາກແລ້ວຊິໄປຊື້ກິນແດ່ ມັນກະຄືວ່າແຫຼະ ລຳບາກແດ່. ມີເຫັນບ່າວລາວເນາະ ຈັກມື້ແລ້ວມີເຫັນເພິ່ນ? ສອງມື້ມື້ນີ້. ຢ້ານລະເບີດມື້ນີ້. ເພິ່ນກໍມາເບິ່ງວຽກເບິ່ງງານເນາະ. ເພາະວ່ານ້ຳມັນນະກໍມີຂ່າວວ່າຊິໝົດແລ້ວເດ້ວ່າ. ເຫັນເພິ່ນລົງຢູ່ວ່ານ້ຳມັນໝົດທາງເພິ່ນນະ. ນ້ຳມັນໝົດກໍມາບໍ່ໄດ້ເດ້ເນາະ. ມາບໍ່ໄດ້. ໝູ່ປັບນ້ຳມັນແພງອີກອະ ຫາເງິນຊື້ບໍ່ໄດ້ກໍມາບໍ່ໄດ້ອີກແຫຼະ. ຕົວນີ້ກໍຄືອຸປະສັກແຫຼະ ພໍ່ແມ່ພີ່ນ້ອງເອີຍ. ປະມານນີ້ເນາະ ກໍຄືຖາມເພິ່ນວ່າບາງທີແຖວບ້ານເພິ່ນບໍ່ມີສຸກສາລານະ ຕ່າງຈາກບ້ານເຮົາເນາະ. ໄປຖາມເອື້ອຍພອນວິໄລອີກທີໜຶ່ງນີ້ ເພິ່ນວ່າອອກລູກຈາກທຳມະຊາດເດ້ ເພິ່ນວ່າ. ຄັນບໍ່ໄດ້ ນີ້ເອື້ອຍພອນນີ້ ທຳມະຊາດ ບໍ່ໄດ້ຫຍັງ. ອອກລູກກໍໄປລັກອອກຢູ່ປ່າພຸ້ນວ່າຊັ້ນ. ໂອ້ ເຮົາວ່າພິລຶກແທ້ເຈົ້ານີ້ວ່າ. ເຮົາ ລູກເຮົາຢູ່ບ້ານເຮົາ ຢູ່ທຳມະຊາດຄືກັນ ບໍ່ໄດ້ຍາກເດ້. ສ່ວນຫຼາຍບ້ານເຮົານະ ແບບເກີດລູກກໍເກີດທຳມະຊາດທຸກຄົນເອີຍ. ເພາະວ່າມັນກໍປະຢັດໄປອີກເນາະ ປະຢັດລາຍຈ່າຍຫຼາຍເລີຍແຫຼະ ພໍ່ແມ່ພີ່ນ້ອງເອີຍ. ຕ່າງຄົນຕ່າງແບບຄວາມສະດວກສະບາຍຫັ້ນນະ ບາງທີຄວາມສະດວກສະບາຍມັນຕ່າງກັນເນາະ. ບາງຄົນຜູ້ເພິ່ນມີເງິນ ເຂົາເຈົ້າເພິ່ນມີອອກໃນທຳມະຊາດເນາະ. ໂດຍ. ເພິ່ນເປັນໂຮງຊີວິດພຸ້ນແຫຼະ ເກີດທຳມະຊາດມັນກະ ຊີວິດມັນ 50-50 ເດ້ເນາະ. ໂດຍ. ເພາະວ່າຄັນໄປຮອດມືໝໍແລ້ວເພິ່ນກໍຊ່ອຍທັນນະທຸກຄົນ. ອັນນີ້ກະແມ່ນຄວາມເພິ່ນຢູ່ເນາະ. ການເກີດລູກເກີດເຕົ້ານີ້ກະ ໂອ້ຍ ລຳບາກເນາະ ບໍ່ວ່າຈະໄປຝາກຖົງຝາກທ້ອງ. ແຕ່ວ່າເຈົ້າໄດ້ໄປເອັກຊະເລ ໄປກວດຢູ່ບໍ່? ໄປກວດແລ້ວ. ແລ້ວເພິ່ນ ເຮັດວຽກໜັກກະເດືອນ 5. ໂອ້ ແລ້ວ ແຮງເຫິງໄປອີກ. ເຮັດວຽກກະເດືອນ 5. ຍັງບໍ່ໄດ້ເຮັດວຽກກະເດືອນ 6. ແບບເຮັດວຽກໜັກແລ້ວລູກເຮົາມັນໃຫຍ່ໄວບໍ່? ໂດຍ. ມັນແຂງແຮງໄວເນາະ. ໂດຍ. ພ້ອມຈະອອກມາເບິ່ງໂລກໃບໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ປະມານນີ້ ແຕ່ວ່າຮູ້ຈັກແລ້ວບໍ່ ຜູ້ຊາຍຫຼືຜູ້ຍິງ? ບໍ່ຮູ້ຈັກ. ເນາະ ຄັນມີເງິນໃຄແນ່ຊິໄປກວດເບິ່ງເນາະ. ເອໂກ. ໄປເອໂກ. ເອໂກລະບໍ່ເຫັນ. ບໍ່ເຫັນລູກເລີຍ. ບໍ່ເຫັນລູກເລີຍ. ມັນໃຫຍ່ແລ້ວບໍ່ເຫັນ. ໂອ້ ຜູ້ຍິງບໍ່ຜູ້ຊາຍ. ຄືວ່າຕອນນັ້ນ ແມ່ຈອຍວ່າ ແມ່ດາ ແມ່ດາວ່າຜູ້ຊາຍ. ຜູ້ໜຶ່ງເອີ້ນວ່າຜູ້ຍິງ. ຜູ້ຍິງ ຈັກໄດ້ບໍ່ ໝໍແນວເລີຍເນາະ. ທາງໝໍກວດບ່ອນດຽວກັນ. ໂດຍ. ແມ່ຈອຍກັບແມ່ດານີ້. ໝໍຄືກັນ ແຕ່ວ່າຄວາມເວົ້າຕ່າງກັນ. ເພາະວ່າແລ້ວເດັກນ້ອຍມັນຢູ່ໃນເນາະ. ໂດຍ. ບໍ່ຮູ້ຈັກງ່າຍໆດອກທຸກຄົນ ຄັນມັນບໍ່ອອກມາພຸ້ນເນາະ. ແຕ່ກີ້ເຮົາຖືພານີ້ ຄົນໜຶ່ງເສຍ ອັນກະເຈັບ ແລ້ວກໍຕັ້ງໄປໄທ. ອາກາເອໂກຕະເຮົາເລີຍ ມາເຕຍຊະ. ມີເຫັນເລີຍ. ແບບນັ້ນກໍມີເນາະ. ເອໂກກໍຄືເຂົາສ່ອງເຫັນໝົດທາງໃນເຮົາເນາະ. ໂດຍ. ຕັບໄຕໄສ້ພຸງອັນນີ້ກໍເຫັນໝົດແລ້ວທຸກຄົນເລີຍ. ແຕ່ວ່າເພິ່ນກໍຍັງບໍ່ທັນຮູ້ຈັກວ່າເປັນຜູ້ຍິງຫຼືຜູ້ຊາຍ ກໍຕ້ອງລໍລຸ້ນເບິ່ງເນາະ ບ່າວມິກເນາະ. ຮອດມື້ຮອດຍາມເພິ່ນອອກມາພຸ້ນແຫຼະ ເຮົາຈັ່ງໄດ້ມາເຫັນນຳກັນ ລໍຟັງຂ່າວດີນຳກັນທຸກຄົນເນາະ. ອັນນີ້ຄືມາອັບເດດຊີວິດການເປັນຢູ່ຂອງໄທເພິ່ນເດີເນາະ. ໂອ້ ເບິ່ງໆໆ ບ່າວຫວ່າງເຫັນອູແອ່ງນ້ຳພຸ້ນເດ້ ໃສ່ກ້ອງໄປເບິ່ງກ່ອນ. ໂອ້ ແຊ່ນ້ຳຢູ່ຫວາ? ໂດຍ ແຊ່ນ້ຳ. ໂອ້ ໃສ່ນ້ຳໄວ້ກິນເຢັນເນາະ. ເພາະວ່າໄຟຟົງໄຟຟ້ານີ້ບໍ່ທັນມີນີ້ເນາະ. ກາງຄືນນີ້ເດ້ຊະ ອາໄສໂຕນີ້ບໍ່? ໂອ້ ອາໄສແສງໂຊລາເຊວ. ຂ້ອຍແມ່ໂຕນີ້ ສາຍຂາວເດ້ ແຜ່ນມັນ ອັນນັ້ນແຜ່ນມັນແຕກ. ໂອ້ ແລ້ວເອົາມາຊັກຢູ່ນີ້. ໂດຍ. ກາງຄືນແລ້ວເອົາໄປໃຊ້ໄດ້. ໂດຍ. ຕອນນັ້ນເຕັມເລີຍໃສ່. ມັນຊິມີຂີດໄຟມັນເຂົ້າແມ່ນບໍ່? ໂດຍ. ມັນມີຂີດໄຟມັນເຂົ້າ ພໍ່ແມ່ພີ່ນ້ອງ. ອັນນີ້ກໍຄືມາຖາມຊີວິດການເປັນຢູ່ໃຫ້ເພິ່ນເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງເອີຍ. ຫ້ອງນົງຫ້ອງນ້ຳອີ່ສັງເຮົາກໍອັບເດດໃຫ້ເພິ່ນໝົດແຫຼະພໍ່ແມ່ພີ່ນ້ອງເອີຍເນາະ. ດຽວວິດີໂອໜ້າມາພໍ້ກັນໃໝ່ພໍ່ແມ່ພີ່ນ້ອງ. ຂອບໃຈ ໂດຍ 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 ຂອບໃຈທັງສອງຄົນເດີ. ໄປພໍ່ແມ່ພີ່ນ້ອງເນາະ ຄລິບນີ້ກະຊິໄດ້ໃຫ້ເບິ່ງແຕ່ສ່ຳນີ້ເນາະ ແລ້ວກໍມາຖາມເພິ່ນທຸກຄົນເດ້. ຖາມການເປັນຢູ່ ຊີວິດການເປັນຢູ່ຂອງຄອບຄົວບ່າວມິກ ສາວເຕີນເນາະ. ເນາະ ໄປ ໄປ ດຽວບ່າວຫວ່າງກໍຊິໄດ້ກັບກ່ອນເດີ ບັດນີ້ເດີ. ເອົາ ຊິໄດ້ກັບກ່ອນເດີ ບ່າວມິກເດີ. ໂດຍ ໂດຍ ໂດຍ. ອັນນີ້ຄືເຮືອນຊານບ້ານຊ່ອງເພິ່ນ. ເພິ່ນເຮັດປະຕູເຊີແລ້ວ ໂອ້ຍ ບໍ່ຕ້ອງຢ້ານແບບຫາເປັດໄກ່ຫຍັງຊິຂຶ້ນດອກບັດນີ້. ຮຽບຮ້ອຍໝົດແລ້ວເພິ່ນວ່າ. ອັດປະຕູກຶບກັບແລ້ວກໍແລ້ວໂລດ ເປັດໄກ່ບໍ່ໄດ້ເຂົ້າ ພໍ່ແມ່ພີ່ນ້ອງ. ເອົາ ໄປ ດຽວບ່າວຫວ່າງກໍຊິໄດ້ກັບກ່ອນເດີ ບັດນີ້ເດີ. ກັບກ່ອນເດີ ພອນວິໄລເດີ. ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ຢູ່ດີມີແຮງ. ໂດຍ ຖືກເລກຖືກຫວຍເນາະ. ໂດຍ ໂດຍ ໂດຍ. ເອົາ ເປັນຈັ່ງໃດກະສະໜັບສະໜູນຊ່ອຍກັນ ພໍ່ແມ່ພີ່ນ້ອງເອີຍ ເບິ່ງແຍງດູແລກັນ. ຜູ້ທີ່ເພິ່ນມີເພິ່ນກະແບ່ງປັນ ຫຼືວ່າແບ່ງເບົາໃຫ້ຄົນທຸກຄົນຍາກຫັ້ນແຫຼະເນາະ. ບ່າວຫວ່າງຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງ. ຂາຖືໝວກກັນນັອກແນ່ທຸກຄົນເດ້. ເອົາ ສະບາຍດີໝົດທຸກຄົນເດີ ສະຫວັດດີ ແລະ ຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງ ທີ່ບໍ່ຂ້າມໂຄສະນາເນາະ ເບິ່ງໂຄສະນາໃຫ້. ດຽວກັບກ່ອນທຸກຄົນເອີຍ.